ເຈົ້າ ສະບາຍດີ, ມື້ນີ້ຂ້າພະເຈົ້າຈະມາສາທິດການນຳໃຊ້ໂປຣແກຣມ E-Office ຫຼືວ່າໂປຣແກຣມຈະລາຈອນເອກະສານທາງເອເລັກໂຕນິກຂອງກະຊວງ ປຕສ ຂອງພວກເຮົາເນາະ. ຂັ້ນຕອນທຳອິດໃຫ້ດາວໂຫຼດໂປຣແກຣມມາກ່ອນ. ໂປຣແກຣມແມ່ນເຂົ້າມາດາວໂຫຼດໃນໝ່ອງ Play Store ສຳລັບ Android ເນາະ. ສຳລັບ iPhone ແມ່ນເຂົ້າທາງ App Store ເນາະ, ໃຫ້ພິມຄຳວ່າ E-Office ຍາວວ່າງ ແລ້ວກະລາວ ເພາະວ່າມັນຈະໂຊຂຶ້ນມາໂລດ. ນີ້ເນາະ ໃຫ້ກົດຕິດຕັ້ງ ລໍຖ້າຄາວໜຶ່ງ. ຫຼັງຈາກຕິດຕັ້ງສຳເລັດແລ້ວ ເຮົາສາມາດກົດເປີດຢູ່ໝ່ອງ Open ນີ້ເລີຍກໍໄດ້ ຫຼືວ່າເຮົາຢາກອອກຈາກໜ້າຕ່າງໂຕນີ້ ແລ້ວໄປເບິ່ງຢູ່ໃນໜ້າຕ່າງຫຼັກກໍໄດ້ເນາະ, ກໍຄືມາເລື່ອນຫາ ມັນຈະຂຶ້ນເປັນໄອຄອນ E-Office ນີ້ ໃຫ້ເຮົາກົດເຂົ້າໄປ. ຖ້າວ່າມັນເປັນພາສາອັງກິດ ເຮົາສາມາດກົດເລືອກສາມພາສາໄດ້ຢູ່ລຸ່ມເນາະ, ກໍຄືມີລາວ, ອັງກິດ, ຫວຽດ. ຖ້າເຮົາຕ້ອງການເປັນພາສາລາວ ໃຫ້ກົດລາວ, ມັນຈະປ່ຽນມາເປັນພາສາລາວ. ສຳລັບ Username ເນາະ ຫຼືວ່າຊື່ເຂົ້າລະບົບ ແລ້ວກະລະຫັດຜ່ານນີ້ ຂ້າພະເຈົ້າຈະແຈ້ງໃຫ້ຕາມຫຼັງຂອງແຕ່ລະຄົນ ເພາະວ່າໂຕນີ້ມັນຈະເປັນຄວາມລັບ ເຮົາບໍ່ຢາກເປີດເຜີຍໃຫ້ໃຜຮູ້ເນາະ. ແຕ່ວ່າຂ້າພະເຈົ້າຈະຍົກຕົວຢ່າງວິທີການເຂົ້າໃຫ້ເບິ່ງ ເປັນ Username ຂອງຂ້າພະເຈົ້າເອງ. ຫຼືວ່າຜູ້ໃດທີ່ວ່າບໍ່ຈື່ເນາະ ບໍ່ຈື່ລະຫັດ ແລ້ວກະ Username ຂອງຕົວເອງ ສາມາດໄປເບິ່ງຢູ່ໃນບັດເຄຣດິດຂອງໃຜຂອງລາວໄດ້. ຊື່ຂອງໃຜຂອງລາວທີ່ວ່າເປັນພາສາອັງກິດຫັ້ນ ແມ່ນຈະເປັນອັນດຽວກັນເລີຍກັບ Username ໂຕນີ້ເນາະ. ຍົກຕົວຢ່າງຂອງຂ້າພະເຈົ້າ. ຫຼັງຈາກພິມຊື່ເປັນພາສາອັງກິດແລ້ວ ມັນຈະມີຄຳວ່າ ຈ້ຳເມັດເນາະ ແລ້ວກະ SV SV ແມ່ນຫຍັງ? ຫຍໍ້ມາຈາກສະຫວັນນະເຂດເນາະ. ແລ້ວກະລະຫັດຜ່ານ ເລີ່ມຕົ້ນຄຳທຳອິດແມ່ນຕ້ອງເປັນໂຕໃຫຍ່ສະເໝີເນາະ. ນີ້ເນາະ ສຳລັບໜ້າຕ່າງກໍຈະປະມານນີ້ ເພາະວ່າມັນຈະສະເພາະໃນໂທລະສັບແມ່ນສາມາດເບິ່ງໄດ້ຢ່າງດຽວ ບໍ່ວ່າຊິເປັນລະດັບຂັ້ນການນຳ, ຂັ້ນວິຊາການ ຫຼືວ່າຂັ້ນເລຂາເຂົ້າອອກຂາເຂົ້າ ກະແມ່ນສາມາດເບິ່ງໄດ້ແຕ່ຢ່າງດຽວເນາະ. ເພາະວ່າຖ້າແມ່ນຜູ້ໃດຢາກເອົາເອກະສານເຂົ້າ ມັນຕ້ອງໄດ້ຜ່ານລະບົບຄອມພິວເຕີໂຕນັ້ນເນາະ. ດຽວຂ້າພະເຈົ້າຈະເຮັດຄລິບໜຶ່ງອອກມາອີກຕ່າງຫາກ ແຕ່ວ່າຊິອະທິບາຍຍ່ອຍໆ ໃຫ້ເບິ່ງທາງຂ້າງດັ່ງນີ້. ເຮົາມາເບິ່ງຢູ່ໝ່ອງແຖບສາມຂີດນີ້ ມັນກໍຈະມີໜ້າຫຼັກເນາະ. ໜ້າຫຼັກກໍຈະເປັນ ມີໄດ້ສອງຢ່າງ ຄືຄຸ້ມຄອງເອກະສານເນາະ, ຕອນນີ້ມັນຍັງບໍ່ມີຂໍ້ມູນ ເພາະວ່າຍັງບໍ່ທັນໄດ້ນຳໃຊ້ເນາະ. ແລ້ວກໍມີລາຍການເນາະ. ສຳລັບລາຍການນີ້ ໃນສ່ວນຂອງລາຍການນີ້ກໍຈະເປັນຂໍ້ມູນຕ່າງໆຂອງກົມເຮົາເນາະ, 11 ກົມບໍ ປະມານນີ້ແຫຼະ. ແລ້ວກໍມີຢູ່ລຸ່ມນີ້ກໍມີພະແນກຂອງໄຊສົມບູນເນາະ ແລ້ວກໍຂອງສະຫວັນນະເຂດ. ເຮົາສາມາດຄລິກເຂົ້າເບິ່ງເນາະ, ພະແນກເຮົາ ສົມມຸດວ່າ DPT ສະຫວັນນະເຂດນີ້ຢູ່ລຸ່ມສຸດນີ້ ກໍຄືມີຢູ່ສາມຄົນເນາະ ຕອນນີ້ແມ່ນບໍ່? ກໍມີສາມຄົນນີ້ກໍຄືຄະນະເນາະ ຄືທ່ານບຸນຕະໄລເນາະ, ເບີໂທເພິ່ນກໍຊິມີເນາະ, ລະດັບການສຶກສາປະລິນຍາໂທບໍ, ທ່ານດາວເຮືອງນີ້ເນາະ ເບີໂທເພິ່ນ, ແລ້ວກໍນາຍຄຳສິງເນາະ ກໍມີເບີໂທເພິ່ນ, ແລ້ວກໍມີຂະແໜງຕ່າງ ບໍ່ວ່າຈະມີຂະແໜງການເງິນເນາະ, ຂະແໜງແຜນການ, ໄປສະນີ, ດັດສົມ, ICT ແມ່ນບໍ່? ຄືສົມມຸດວ່າຂະແໜງການເງິນເນາະ ກໍຈະມີທ່ານກີແກ້ວເນາະ, ມີທ່ານຈິດ ຄຸນລາດສຸວັນນະວົງເນາະ. ເຮົາສາມາດເບິ່ງເບີໂທຂອງແຕ່ລະຄົນໄດ້ໃນ 11 ກົມ ແລ້ວກະໃນແຕ່ລະພະແນກເນາະ. ຈັກໜ້ອຍສົມມຸດວ່າມີທຸກພະແນກການນີ້ ກະເຮົາຊິສາມາດຄົ້ນເບີຢູ່ໃນນີ້ໄດ້. ບັດນີ້ມາເວົ້າເລື່ອງການຄຸ້ມຄອງເອກະສານ ບັດນີ້ເນາະ, ມາເບິ່ງແຖບທີສອງ ຄຸ້ມຄອງເອກະສານ ກໍຊິມີຂາອອກຂາເຂົ້າເນາະ, ມີການຄົ້ນຫາເອກະສານເນາະ, ດັດແກ້ເອກະສານ ແລ້ວກະເອກະສານໃຫ້ເບິ່ງເພື່ອຮັບຊາບ. ຄືຂາອອກຂາເຂົ້າກະແນ່ນອນແຫຼະ ກະຂາເຂົ້າເນາະ ວ່າມີໂຕໃດແດ່ ສົ່ງຫາໃຜແດ່. ຄືສົມມຸດວ່າລະດັບຄະນະພະແນກກະຊິເຫັນໝົດເນາະ ວ່າສົ່ງຫາໃຜຫາໃຜເນາະ. ສົມມຸດວ່າຂາເຂົ້າສົ່ງເຈາະຈົງສະເພາະຂະແໜງ ICT ກະມີແຕ່ຂອງ ICT ໃຫ້ໄດ້ເຫັນເນາະ, ເພາະວ່າ user ເຮົາເບິ່ງໄດ້ແຕ່ສ່ຳນັ້ນ. ຂາອອກຄືກັນເນາະ, ຂາອອກຄັນວ່າໂຕໃດເປັນໂຕລວມກະທຸກຄົນເບິ່ງໄດ້ເນາະ. ແຕ່ວ່າຄັນສົມມຸດວ່າຂາອອກເປັນຂອງທ່ານບຸນຕະໄລ ກໍມີແຕ່ທ່ານບຸນຕະໄລເບິ່ງໄດ້ເນາະ ປະມານນັ້ນ. ສຳລັບອັນນີ້ ດຽວຂ້າພະເຈົ້າຍັງຊິອະທິບາຍເພີ່ມເຕີມມື້ຝຶກອົບຮົມໃຫ້ອີກເນາະ. ອັນນີ້ມີໃຫ້ເບິ່ງຊື່ໆເນາະ. ຖ້າແມ່ນຕ້ອງການຢາກອອກລະບົບກໍຄລິກຕົວນີ້ ຄລິກອອກລະບົບເນາະ. ແຕ່ວ່າຂ້າພະເຈົ້າຢາກແນະນຳທີ່ສຸດກໍຄືວ່າ ລະຫັດຫັ້ນແຕ່ລະຄົນຈະຄືກັນເນາະ ໃນຂັ້ນເລີ່ມແລກ ໃຫ້ເຮົາມາເຂົ້າຕັ້ງຄ່າລະບົບກ່ອນເນາະ ແລ້ວມາປ່ຽນລະຫັດ ໂຕນີ້ສຳຄັນທີ່ສຸດເນາະ ກໍຄືໃສ່ລະຫັດໂຕເກົ່າຊະກ່ອນ. ແຕ່ລະຄົນຈະຄືກັນເນາະ ລະຫັດໂຕເກົ່າ ແລ້ວຈຶ່ງມາໃສ່ລະຫັດໂຕໃໝ່. ສຳລັບລະຫັດໂຕໃໝ່ຫັ້ນເນາະ ຖືວ່າເພິ່ນກຳນົດເລີຍວ່າຕ້ອງມີໂຕໃຫຍ່ເນາະ ສົມມຸດວ່າຊິໃສ່ໂຕ M ກັບໂຕ M ໃຫຍ່ ແລະ ມີສັນຍະລັກ. ສັນຍະລັກແນວໃດ? ສັນຍະລັກຄືໂຕແອັດເນາະ ຕ້ອງມີ ແລ້ວກະມີໂຕໜັງສືເນາະ ຫຼືວ່າອາດຈະມີຕົວເລກປົນກັນເນາະ.